ສະບາຍດີ, ມື້ນີ້ມາພົບກັບພະສີໂຫບຸນປະເສີດເຊັ່ນເກົ່າເຊັ່ນເຄີຍເນາະ. ພະສີໂຫຊິພາໄປດູໄປຊົມບັນຍາກາດນ້ຳບົກໃໝ່ເນາະ, ນ້ຳຖ້ວມບົກ ບົກໃໝ່. ບັນຍາກາດນ້ຳຖ້ວມບົກໃໝ່ຕາມທົ່ງໄຮ່ທົ່ງນາເນາະ. ພາມາດູມາຊົມ FC ລາວໄທຕ່າງປະເທດ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫບຸນປະເສີດນີ້ເດີ. ບັນຍາກາດນ້ຳຖ້ວມບົກໃໝ່ເນາະ ຢູ່ທີ່ບ້ານຮາງແຫ້ງ ເມືອງໂຂງສະໂດນ ແຂວງສາລະວັນ ຢູ່ຕາມແຄມບ້ານ. ແຖວຫົວໄຮ່ຫົວນາ ຖ້າໄດ້ບົກສ່ຳເນາະ. ອັນນີ້ບົກແຕ່ເບື້ອງມັນໂນນເນາະ. ບັນຍາກາດ ບັນຍາກາດຕາມທົ່ງໄຮ່ທົ່ງນາ ນ້ຳບົກໃໝ່ເນາະ ຢູ່ທີ່ບ້ານຮາງແຫ້ງ ເມືອງໂຂງສະໂດນ ແຂວງສາລະວັນ ຂອງຕອນແລງ ຕອນແລງວັນອາທິດເນາະ. ຕອນແລງວັນອາທິດ ວັນທີ 23 ເດືອນທີ 8 2026 ໄດ້ພາມາດູມາຊົມ FC ລາວໄທຕ່າງປະເທດ ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫບຸນປະເສີດເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເດີ. ພາບບັນຍາກາດນ້ຳຖ້ວມບົກໃໝ່ເນາະ ຢູ່ທີ່ບ້ານຮາງແຫ້ງ ເມືອງໂຂງສະໂດນ ແຂວງສາລະວັນ. ຫາກຍັງບໍ່ທັນບົກຄັກ ແຖວດຸມບໍ່ທັນບົກເນາະ. ເອົາພາບບັນຍາກາດຕາມທົ່ງໄຮ່ທົ່ງນາມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມເນາະ ຊ່ອງຢູທູບຂອງພະສີໂຫບຸນປະເສີດເດີ. ພາບບັນຍາກາດນ້ຳບົກໃໝ່ ໄດ້ເອົາມາໃຫ້ດູໃຫ້ຊົມ. ຫາ ຖ່າຍຄລິບຈັກໜ່ອຍ. ພາກັນມາໃສນີ້? ພາບບັນຍາກາດຕາມທົ່ງໄຮ່ທົ່ງນາເນາະ ນ້ຳບົກໃໝ່ ເອົາມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫບຸນປະເສີດເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ. ພາບບັນຍາກາດນ້ຳບົກໃໝ່ ພາບບັນຍາກາດຕາມທົ່ງໄຮ່ທົ່ງນາເນາະ ນ້ຳບົກໃໝ່ເນາະ ໄດ້ເອົາພາບບັນຍາກາດມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫບຸນມີສິດປະເສີດໃຫ້ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຫບຸນມີສິດປະເສີດໃຫ້ເນາະ. ເອົາພາບບັນຍາກາດຕາມທົ່ງໄຮ່ທົ່ງນາ ນ້ຳຖ້ວມບົກໃໝ່ ມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫບຸນມີສິດປະເສີດເດີ. ກົດໄລກົດແຊເນາະ ກົດຕິດຕາມເນາະ ເປັນກຳລັງໃຈໃຫ້ພະສີໂຫບຸນມີສິດປະເສີດແດ່ເນາະ. ລິບນີ້ກໍພະສຸກຂໍລາໄປກ່ອນ ບາຍບາຍ.